ໂອເຄ ສະບາຍດີ. ຄລິບນີ້ແມ່ນສອນຕໍ່ກັບຄລິບທີ່ແລ້ວເນາະ EP ທີ 2 ຂອງສິ່ງທີ່ຕ້ອງຮູ້ສຳລັບຄົນທີ່ເລີ່ມຕົ້ນຮຽນພາສາເກົາຫຼີເນາະ. EP ທີ 1 ເຮົາໄດ້ສອນການອອກສຽງສະຫຼະປະສົມບາງຕົວໃນພາສາເກົາຫຼີແລ້ວ ເຊັ່ນ ສະຫຼະຢາ, ສະຫຼະຢໍ, ສະຫຼະໂຢ, ສະຫຼະຢູ, ສະຫຼະວາ, ສະຫຼະວໍ ແລ້ວໄປຮອດສະຫຼະເວ, ສະຫຼະເວແລ້ວເນາະ. EP ນີ້ຈະມາສອນຕໍ່ວິທີຜັນປ່ຽນຄຳກິລິຍາໃນພາສາເກົາຫຼີ. ເຊິ່ງຄຳກິລິຍາໃນພາສາເກົາຫຼີມີຢູ່ສອງແບບ ຄື ຄຳກິລິຍາທີ່ສະແດງການເຄື່ອນທີ່ ແລະ ຄຳກິລິຍາທີ່ສະແດງການສະພາບເນາະ, ສະພາບ ຫຼືວ່າອາການນີ້. ໃນພາສາເກົາຫຼີ, ຄຳກິລິຍາດັ້ງເດີມມັນຈະເປັນຮູບທີ່ລົງທ້າຍດ້ວຍຕະ, ຕະຕະຫຼອດ, ຕະຕະຫຼອດເນາະ. ເຊິ່ງຄຳນັ້ນບໍ່ສາມາດເອົາມາເວົ້າໄດ້, ຈະຕ້ອງມີການຜັນປ່ຽນເປັນຮູບອາໂຢ ຫຼື ອໍໂຢ ກ່ອນຈຶ່ງສາມາດມາເວົ້າໄດ້ເນາະ. ເຊິ່ງເຮົາໄປເລີ່ມກັນເລີຍ, ໂອເຄ. ຝາກກົດໄລ້, ກົດຕິດຕາມ ແລະ ກົດກະດິ່ງໃຫ້ພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປແດ່ເດີ້. ການຜັນປ່ຽນຮູບແບບຄຳກິລິຍາຕ່າງໆໃນພາສາເກົາຫຼີມີຢູ່ສີ່ຮູບແບບດ້ວຍກັນເນາະ. ເຮົາໄປຮຽນຮູບແບບທີໜຶ່ງກັນເລີຍ. ຮູບແບບທີໜຶ່ງເຂົາບອກວ່າ ຄຳກິລິຍາໃດທີ່ລົງທ້າຍດ້ວຍສະຫຼະອາ ຫຼື ໂອ ໃຫ້ຜັນປ່ຽນໄປກັບອາໂຢ. ນອກຈາກນັ້ນແມ່ນໃຫ້ຜັນປ່ຽນໄປກັບອໍໂຢ. ຄຳວ່າຄາຕະນີ້, ຄຳວ່າຕາຕະ ຕາຕະ ຄຳທີ່ລົງທ້າຍດ້ວຍຄຳທີ່ລົງທ້າຍນີ້ເນາະ ຈະເປັນຄຳບອກວ່າເປັນຄຳກຳມະສະແດງການເຄື່ອນທີ່ ຫຼືວ່າຄຳກຳມະສະແດງສະພາບ ຫຼືວ່າອາການນີ້ເນາະ. ມັນຈະບໍ່ມີຄວາມໝາຍ ແຕ່ວ່າມັນເປັນຕົວບອກວ່າເປັນຄຳກຳມະເນາະ. ຄຳທີ່ລົງທ້າຍຕະ ຄາ ຄານີ້ ມັນຈະເປັນຄຳພະຍາງດຽວເນາະ ເຊິ່ງໄປບວກກັບອາໂຢ ຄາໂຢ ຄາບວກອາໂຢ ເປັນຄາໂຢ. ຈະຕັດເປັນອາອອກເລີຍ ຈະເອົາແຕ່ຄາເທົ່ານັ້ນ ຄາໂຢ ຄາໂຢ. ໂອຕະ ໂອຕະ ໄປບວກກັບອາໂຢ ເປັນໂອອາ ໂອອາໂຢ ໂອອາໂຢ. ສຸດທ້າຍຈະກາຍເປັນສຽງວາໂຢ. ຄັດຕະ ມີສະກົດເນາະ, ເວລາມີສະກົດ ຄັດຕະ ໄປບວກກັບອາໂຢ, ເວລາມີສະກົດມີແຕ່ວ່າຂຽນຕໍ່ກັນເລີຍເນາະ. ຄັດຕະ ເປັນຄັດຈາໂຢ ຄັດຈາໂຢ ຄັດຈາໂຢ ແບບນີ້. ຄາຣະທາຕະ ຄາຣະທາຕະ ເປັນຄາຣະທາບວກກັບອາໂຢ ເປັນຄາຣະທາໂຢ ຄາຣະທາໂຢ. ໂນທະ ໂນທະ ບວກກັບອາໂຢ ເປັນໂນອາໂຢ. ມີສະກົດ ແຕ່ວ່າເວລານີ້ຕົວຮີອຶດນີ້ໄປ ຮີອຶດໄປປະກອບກັບອີອຶງ ມັນຈະບໍ່ມີການອອກສຽງຫຍັງເລີຍ, ມີແຕ່ວ່າອອກຄືວ່າບໍ່ມີສະກົດຫຍັງເລີຍເນາະ, ມີແຕ່ວ່າໂນອາໂຢ ໂນອາໂຢ ໂນອາໂຢ ແບບນີ້. ໂຊບຕາ ໂຊບຕາ ໂຊບາໂຢ ໂຊບາໂຢ ໂຊບາໂຢ. ຕໍ່ໄປ ຫຼັກການທີສອງມາ ເຂົາບອກວ່າ ຄຳກິລິຍາໃດທີ່ພະຍາງສຸດທ້າຍລົງແມ່ນສະຫຼະອື່ນນອກຈາກສະຫຼະໂອ ຫຼື ສະຫຼະອານີ້ເນາະ ໃຫ້ຜັນປ່ຽນໄປກັບອໍໂຢ. ເຊັ່ນ ສະຫຼະອູ ສະຫຼະອື ສະຫຼະອີ ສະຫຼະອໍ ພວກນີ້ບໍ່ແມ່ນສະຫຼະໂອກັບສະຫຼະອາແລ້ວເນາະ, ເຮົາຈະຜັນໄປກັບອໍໂຢທັງໝົດເລີຍ. ເຊັ່ນ ຄຳວ່າຊູຕະ ຊູນີ້ບໍ່ແມ່ນສະຫຼະໂອ ຫຼືວ່າບໍ່ແມ່ນສະຫຼະອາແມ່ນບໍ່? ສະນັ້ນເຮົາມີແຕ່ວ່າເອົາໄປຜັນກັບອໍໂຢເລີຍ. ຊູບວກອໍໂຢເປັນຊູອໍໂຢ ຊູອໍໂຢ. ເວລາເວົ້າໄວເປັນຊູອໍໂຢ. ຕົວນີ້ເຂົາຈະຕັດອີອຶງຖິ້ມ ອີອຶງຖິ້ມ ແລ້ວກໍເອົາແຕ່ຊູບວກອໍໂຢເປັນຊູອໍໂຢ ຊູອໍໂຢ ຊູອໍໂຢ. ອຸລິຕະ ອຸລິຕະ ອຸລິບວກອໍໂຢເປັນອຸລິອໍໂຢ ອຸລິອໍໂຢ. ເວລາມາລວມກັນເປັນອີອໍເປັນສະຫຼະຍໍເນາະ ຈະເປັນອຸລິອາໂຢ ອຸລິອາໂຢ ອຸລິອາໂຢ. ໂອເຄ ຊືຕະບວກກັບອໍໂຢເປັນຊືອໍໂຢ ຊືອໍໂຢ. ເວລານີ້ເຂົາຈະເອົາໂຕສະຫຼະອືນີ້ອອກເລີຍ ແລ້ວກໍນຳໃຊ້ຂອງສະຫຼະໂຢເລີຍ ກໍຄືຊໍໂຢ ຊໍໂຢ ຂຽນ ຂຽນ. ຊາອູຕະ ຊາອູຕະ ເປັນຊາອູບວກອໍໂຢ ຊາອູອໍ ຊາອູອໍ ຊາວໍໂຢ ຊາວໍໂຢ. ໂມອືຕະ ໂມອືຕະ ບວກ ໂມອືບວກອໍ ໂມອືບວກອໍໂຢ ໂມອືບວກອໍໂຢ ເປັນໂມຢໍໂຢເລີຍ. ໂຕນີ້ເຂົາຈະຫຍໍ້ມາເປັນໂມຢໍໂຢເລີຍເນາະ. ຈະໄດ້ອັດຕະໂນມັດເປັນໂມຢໍໂຢເນາະ ໂມອືອໍໂຢ ແຕ່ວ່າເຂົາບໍ່ຢາກເວົ້າແບບນີ້ ເຂົາຈະຫຍໍ້ເປັນໂມຢໍໂຢເລີຍ. ໂຕນີ້ຈື່ເປັນໂມຢໍໂຢເລີຍ. ຕໍຣະຈິຕະ ຕໍຣະຈິຕະ ຕໍຣະຈິບວກອໍໂຢ ເປັນຕໍຣະຈໍໂຢ ຈີອໍ ຈີອໍ ເວລາອອກສຽງໄວຈະເປັນຈີອໍ ຈີອໍ ຕໍຣະຈໍໂຢ ແບບນີ້ເລີຍ ຕໍຣະຈໍໂຢ. ແລະ ຫຼັກການທີສາມແມ່ນ ຄຳກິລິຍາທີ່ລົງທ້າຍດ້ວຍຮາຕະ ຈະໃຫ້ປ່ຽນໄປເປັນ ຈະຜັນປ່ຽນໄປເປັນເຮໂຢສະເໝີເນາະ. ເຊັ່ນ ຄຳວ່າ ຄົງບູຮາຕະ ຄົງບູຮາຕະ ຈະປ່ຽນເປັນ ຈະຕັດຕະອອກ ແລ້ວກໍມີແຕ່ວ່າເຕີມໂຢໄປເລີຍ. ຄົງບູເຮໂຢ ປ່ຽນເປັນຄົງບູເຮໂຢ. ມາຣາຕະ ມາເຣໂຢ. ອິຣາຕະ ອິເຣໂຢ. ເທຕະພາຕະ ເທຕະເພໂຢ. ເວລານີ້ຕົວພີອຶບນີ້ໄປປະສົມກັບຕົວຮີອຶດເນາະ. ຕົວພີອຶບນີ້ຈະອອກສຽງເປັນຕົວພີອຶບເລີຍ ເປັນເທຕະພາຕະ ເທຕະເພໂຢ ເທຕະພາຕະ ກາຍເປັນເທຕະເພໂຢ ເທຕະເພໂຢ ເທຕະເພໂຢ ອອກສຽງໜັກໜ້ອຍໜຶ່ງ. ໂທຊັກຄາຕະ ໂທຊັກຄາຕະ ເປັນໂທຊັກເຂໂຢ. ເວລານີ້ກໍຄືກັນເນາະ ໂຕຄີຢອກນີ້ໄປປະສົມກັບໂຕຮີອຶດນີ້ ມັນຈະກາຍເປັນໂຕຄໍສຽງໜັກ ຈະກາຍເປັນສຽງໜັກເນາະ. ໂທຊັກຄາຕະ ໂທຊັກຄາຕະ ໂທຊັກເຂໂຢ ໂທຊັກເຂໂຢ. 결정하다 결정하다 ຈະເປັນ 결정해요 결정해요. 똑똑하다 똑똑해요 ຄືເກົ່າເນາະ. ຕົວຄີຢອກນີ້ປະສົມກັບ ໄປເຈີກັບຕົວຮີອຶດເນາະ ຈະກາຍເປັນສຽງຄໍເລີຍ. 똑똑하다 똑똑하다 똑똑해요 똑똑해요. 결혼하다 결혼해요 결혼하다 결혼해요. ໂຕນີອຶນໄປຄູ່ກັບໂຕຮີອຶດເນາະ. ໂຕຮີອຶດນີ້ທຽບກັບສຽງບໍ່ມີຫຍັງເລີຍ ເອົາໂຕນໍນີ້ໄປບວກກັບສະຫຼະອາເລີຍ ເປັນ 결혼하다 결혼하다 ປ່ຽນເປັນ 결혼해요 결혼해요. ແລ້ວກໍຫຼັກການສຸດທ້າຍເນາະ ຫຼັກການທີສີ່ເນາະ. ຫຼັກການນີ້ເຂົາວ່າ ພີອຶບ 불규칙 ເນາະ ຫຼືວ່າຄຳກຳມະທີ່ສະແດງການເຄື່ອນທີ່ ຫຼືຄຳກຳມະສະແດງສະພາບທີ່ພະຍາງສຸດທ້າຍລົງທ້າຍດ້ວຍພີອຶບ ເມື່ອນຳໄປຜັນກັບໄວຍາກອນທີ່ຂຶ້ນຕົ້ນດ້ວຍອາໂຢ ອໍໂຢ ໃຫ້ປ່ຽນພີອຶບເປັນໂອ ຫຼືອາ ເປັນໂອ ຫຼືອູເນາະ ຂໍໂທດ. ກໍລະນີທີໜຶ່ງກໍຄື ປ່ຽນພີອຶບເປັນອູເນາະ. ປ່ຽນພີອຶບເປັນອູກໍຄື ເມັບຕະ ຈະປ່ຽນຕົວພີອຶບນີ້ກາຍເປັນສະຫຼະອູເນາະ ເມອູບວກອໍໂຢ ເມອູອໍໂຢ ເມອູອໍໂຢ ເມວໍໂຢ ກາຍເປັນເມວໍໂຢ ເພັດເນາະ ເພັດ ເມວໍໂຢ. 어렵다 어렵다 ຫຍຸ້ງຍາກ ເປັນ 어려우어요 어려우어요 ເປັນ 어려워요 어려워요. 고맙다 고맙다 고마우어요 고마우어요 고마워요 고마워요. 반갑다 반갑다 반가우어요 반가우어요 ເປັນ 반가워요 반가워요. 귀엽다 귀엽다 귀여우어요 귀여우어요 ເປັນ 귀여워요 귀여워요. 높다 높다 ບວກ 누워요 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 누어요 ເປັນ 누워요 누워요. 굽다 굽다 ເນາະ 굽다 ເປັນ 구워요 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 구워요. 쉽다 ງ່າຍເນາະ ເປັນ 쉬워요 쉬워요 쉬워요. ມິບຕາ ຊັງ ຊັງເນາະ. ມີວໍໂຢ ມີວໍໂຢ ມີວໍໂຢ. ອາຣຶມດັບຕາ ເປັນ ອາຣຶມດາວໍໂຢ ອາຣຶມດາວໍໂຢ. ມູກອບຕາ ມູກອບຕາ ກໍເປັນ ມູກໍວໍໂຢ ມູກໍວໍໂຢ. ແລະ ກໍລະນີທີສອງເນາະ, ກໍລະນີທີສອງຂອງ ພີອຶບ ພູລຄິວຈິກ ເນາະ ຫຼືວ່າຄຳກິລິຍາທີ່ລົງທ້າຍດ້ວຍ ພີອຶບ ເນາະ ທີ່ບໍ່ເປັນໄປຕາມກົດ ກໍຄືໃຫ້ປ່ຽນ ພີອຶບ ນີ້ເປັນສະຫຼະໂອ. ມີແຕ່ສອງຄຳເທົ່ານັ້ນ. ອາດຈະມີຫຼາຍຄຳຢູ່ ແຕ່ວ່າສ່ວນຫຼາຍຈະເຫັນຢູ່ສອງຄຳ ຄື ທົບຕາ ແລະກໍ ກົບຄົບຕາເນາະ. ທົບຕານີ້ ປ່ຽນ ພີອຶບ ນີ້ໄປເປັນສະຫຼະໂອ ເປັນ ໂທໂອ ບວກ ເວລາຈື່ຫຼັກການທີ່ເຮົາບອກມາ ບໍ່ ຄຳກິລິຍາທີ່ລົງທ້າຍດ້ວຍສະຫຼະໂອ ຫຼື ສະຫຼະອາ ຈະໃຫ້ຜັນໄປກັບອາໂຢ ແມ່ນບໍ່? ສະນັ້ນ ຄຳກຳມະນີ້ມັນລົງທ້າຍດ້ວຍສະຫຼະໂອ ແມ່ນບໍ່? ມັນຈະຜັນກັບອາໂຢ. ໂອເຄ ສະນັ້ນ ໂທໂອ ບວກອາໂຢ ເປັນ ໂທອາໂຢ ໂທອາໂຢ ໂທໂອອາໂຢ ຈະກາຍເປັນສຽງ ໂທວາໂຢເລີຍ ໂທວາໂຢ. ຄົບຕາ ຄົບຕາ ເປັນ ໂຄໂອອາໂຢ ໂຄໂອອາໂຢ ກາຍເປັນສຽງ ໂຄວາໂຢ ໂຄວາໂຢ. ອັນນີ້ແມ່ນພິເສດເນາະ ເວລາທີ່ຕົວ ພີອຶບ ນີ້ໄປເຈີກັບຫຼັກການ ອືນິກາ ໃຫ້ປ່ຽນ ພີອຶບ ນີ້ກາຍເປັນສະຫຼະອູເນາະ ເຊັ່ນ ໂທອູນິກາ ຈະກາຍເປັນ ໂທອູນິກາ ພີອຶບ ຈະກາຍເປັນ ໂທອູນິກາ ສະເພາະກັບຫຼັກການທີ່ ອືນິກາ ແລ້ວກໍ ອຶລກາໂຢ ອຶລກາໂຢ ແບບນີ້ເນາະ. ໂຕ ພີອຶບ ນີ້ຈະກາຍເປັນສະຫຼະອູເນາະ ໂທອູນິກາ ໂທອູນິກາ ໂຄອູນິກາ ໂຄອູນິກາ ແລ້ວກໍຫຼັກການທີ່ ອຶລ ຣີອຶລກາໂຢ ນີ້ ຕົວ ພີອຶບ ນີ້ປົກກະຕິຈະກາຍເປັນສຽງໂອເນາະ ແຕ່ ພີອຶບ ນີ້ໄປເຈີກັບຫຼັກການ ອຶລກາໂຢ ອຶລ ຣີອຶລກາໂຢ ນີ້ ຕົວ ພີອຶບ ຈະກາຍເປັນສຽງອູເລີຍ ເປັນ ອູ ໂທອູ ບວກ ຣີອຶລກາໂຢ ເພາະວ່າບໍ່ມີສະກົດເນາະ ມັນຈຶ່ງໄປກັບ ຣີອຶລເນາະ ໂທອູລກາໂຢ ໂທອູລກາໂຢ ໂທອູລກາໂຢ. ໂຄອູຕາ ໂຄອູ ໂຄອູລກາໂຢ ໂຄອູລກາໂຢ ໂຄອູລກາໂຢ. ສ່ວນ ພີອຶບ ຄິວຈິກ ເນາະ ຫຼືວ່າ ພີອຶບ ທີ່ຜັນໄປຕາມກົດນັ້ນ ໃຫ້ປ່ຽນໄປຕາມປົກກະຕິເນາະ. ຕົວຢ່າງກໍຄື ຊັບຕາ ຊັບຕາ ຈະບໍ່ມີການປ່ຽນ ພີອຶບ ເປັນສະຫຼະອູ ຫຼື ສະຫຼະໂອເລີຍ ມີແຕ່ວ່າບວກກັບອາໂຢເລີຍ ຊັບບວກອາໂຢເລີຍ. ຊັບອາໂຢ ຊັບອາໂຢ ເປັນ ຊາບາໂຢ ຊາບາໂຢ ຊາບາໂຢ. ຊິບຕາ ຊິບຕາ ຄຽວ ຫຼືວ່າບົດອາຫານເນາະ ແຕ່ວ່າຂຽນບໍ່ຖືກ ຄຽວບົດອາຫານ. ຊິບຕາ ເປັນ ບໍ່ປ່ຽນເປັນໂອ ຫຼືວ່າອູເນາະ ບໍ່ປ່ຽນ ພີອຶບ ເປັນໂອ ຫຼືອູ ມີແຕ່ວ່າບວກໄປເລີຍ ຊິບຕາ ຊິບບວກອໍໂຢ ຊິບອໍໂຢ ເປັນ ຊິບໍໂຢ ຊິບໍໂຢ ຊິບໍໂຢ. ຊົບຕາ ແຄບ ໂຊບາໂຢ ໂຊອາໂຢ ໂຊອາໂຢ ເປັນ ໂຊບາໂຢ ໂຊບາໂຢ. ນໍລຕາ ນໍລຕາ ເປັນ ນໍລບໍໂຢ ນໍລບໍໂຢ ນໍລບໍໂຢເລີຍ. ໂອເຄ ສອນຈົບໄປແລ້ວເນາະ ກ່ຽວກັບວິທີຜັນປ່ຽນຄຳກິລິຍາໃນພາສາເກົາຫຼີເປັນ ອາໂຢ ເປັນ ອໍໂຢເນາະ. ອັນນີ້ແມ່ນ EP ທີ 2 ຈົບໄປແລ້ວ. ໂອເຄ ຕໍ່ໄປ EP ທີ 3 ເຮົາຈະສອນກ່ຽວກັບໂຄງສ້າງໃນພາສາເກົາຫຼີເນາະ. ໃຫ້ຕິດຕາມຄລິບຕໍ່ໄປເດີ. ຂອບໃຈຫຼາຍໆ.